ຈະເຂົ້າພັກໃສ່ພະອົງ. ໃຜຈະອາໄສຢູ່ເທິງພູເຂົາສັກສິດພະອົງ ຈະເຂົ້າພັກໃສ່ຂອງພະອົງເຈົ້າ. ໃຜຈະໄດ້ອາໄສຢູ່ບົນພູເຂົາອັນສັກສິດຂອງພະອົງ. ຜູ້ຊຶ່ງດຳເນີນຕາມຍຸຕິທຳ ແລະ ຄວາມຈິງ. ຜູ້ທີ່ບໍ່ປະປ່ອຍວິກຂອງຕົນຕາມຄວາມນິນທາ. ເຂົ້າພັກໃສ່ຂອງພະອົງເຈົ້າ. ໃຜຈະໄດ້ອາໄສຢູ່ບົນພູເຂົາອັນສັກສິດຂອງພະອົງ. ຜູ້ຊຶ່ງບໍ່ທຳຄວາມເສື່ອມເສຍຫາຍແກ່ຝູງພີ່ນ້ອງ. ຜູ້ບໍ່ປະພຶດຕົນທີ່ທຳແລ້ວ. ອ່ານຈາກພັນທະສັນຍາໃໝ່ ໂຣມ. ຈົດໝາຍຂອງນັກບຸນເປົາໂລຂຽນເຖິງສັດຕະບຸລຸດນະຄອນໂຣມາ. ຄວາມຫວັງບໍ່ໄດ້ເຮັດໃຫ້ຜິດຫວັງ. ຄວາມຮັກຂອງພະເຈົ້າໄດ້ຖອກເທລົງສູ່ໃຈຂອງພວກເຮົາ ໂດຍຜ່ານພະຈິດເຈົ້າທີ່ໄດ້ຮັບມອບໃຫ້ແກ່ພວກເຮົາ. ເພາະພະຄຣິສໂຕ ໃນຂະນະທີ່ພວກເຮົາຍັງໝົດຫວັງ, ແຕ່ໄດ້ສິ້ນພະຊົນໃນເວລາທີ່ກຳນົດໄວ້ ສຳລັບຄົນທີ່ບໍ່ເຊື່ອພະເຈົ້າ. ແທ້ຈິງແລ້ວ, ດ້ວຍຄວາມຫຍຸ້ງຍາກເທົ່ານັ້ນທີ່ຈະຕາຍ ເພື່ອຄົນຊອບທຳ, ເຖິງແມ່ນວ່າບາງທີຄົນອາດຈະພົບຄວາມກ້າຫານ ທີ່ຈະຕາຍເພື່ອຄົນດີ, ແຕ່ພະເຈົ້າພິສູດຄວາມຮັກຂອງພະອົງຕໍ່ພວກເຮົາ ໂດຍທີ່ໃນຂະນະທີ່ພວກເຮົາຍັງເປັນຄົນບາບ, ພະຄຣິດໄດ້ສິ້ນພະຊົນເພື່ອພວກເຮົາ. ດັ່ງນັ້ນ, ເນື່ອງຈາກວ່າພວກເຮົາໄດ້ຮັບຄວາມຊອບທຳໂດຍເລືອດຂອງພະອົງ, ພວກເຮົາຈະໄດ້ຮັບຄວາມລອດພົ້ນໂດຍພະອົງຈາກພະພິໂຣດ. ແທ້ຈິງແລ້ວ, ຖ້າໃນຂະນະທີ່ພວກເຮົາເປັນສັດຕູ, ພວກເຮົາໄດ້ຄືນດີກັບພະເຈົ້າ ໂດຍຄວາມຕາຍຂອງພະບຸດຂອງພະອົງ. ເມື່ອພວກເຮົາຄືນດີກັນແລ້ວ, ພວກເຮົາຈະໄດ້ຮັບຄວາມລອດພົ້ນໂດຍຊີວິດຂອງພະອົງຫຼາຍກວ່ານັ້ນ. ບໍ່ພຽງແຕ່ເທົ່ານັ້ນ, ແຕ່ພວກເຮົາຍັງອວດອ້າງໃນພະເຈົ້າໂດຍຜ່ານພະຜູ້ເປັນເຈົ້າຂອງພວກເຮົາ, ພະເຢຊູຄຣິດ. ໂດຍພະອົງ, ພວກເຮົາໄດ້ຮັບການຄືນດີກັນແລ້ວ. ນີ້ແມ່ນວາຈາຂອງພະເປັນເຈົ້າ. ຂໍຂອບພະຄຸນພະເປັນເຈົ້າ. ເຊີນຢືນ. ສັນລະເສີນພະຜູ້ເປັນເຈົ້າ. ຈົ່ງສັນລະເສີນພະຜູ້ເປັນເຈົ້າ. ຈົ່ງສັນລະເສີນ, ຈົ່ງສັນລະເສີນ, ຈົ່ງສັນລະເສີນພະຜູ້ເປັນເຈົ້າ. Alléluia, ô Seigneur. Alléluia, ô Seigneur. Chante alléluia, chante alléluia, chante alléluia, ô Seigneur. Sing alleluia to the Lord. Sing alleluia, sing alleluia, sing alleluia to the Lord. The Lord be with you. And with spirit. A reading from the Holy Gospel according to Luke. Glory to you, O Lord. Soon afterwards, Jesus went to a town called Nain, and his disciples and a large crowd went along with him. Now, is this the right? I think so. As he approached the town gate, a dead person was being carried out, the only son of his mother, and she was a widow. And a large crowd from the town was with her. When the Lord saw her, his heart went out to her, and he said to her, "Don't cry." Then he went up and touched the bier that they were carrying him on, and the bearers stood still. And Jesus said, "Young man, I say to you, get up." The dead man sat up and began to talk, and Jesus gave him back to his mother. They were all filled with awe and praised God. "A great prophet has appeared among us," they said. "God has come to help his people." The news about Jesus spread throughout Judea and the surrounding country. And this is the gospel of the Lord. Praise to you, Lord Jesus Christ. Please be seated. ເຈົ້າ. ສະນັ້ນ ໃຫ້ພວກເຮົາທັງຫຼາຍໄວ້ໃຈ ແລະ ວິງວອນພະຜູ້ເປັນເຈົ້າ ຜູ້ຊົງລິດທຸກຢ່າງ. ຂໍແດ່ພະອົງຊ່ວຍມະນຸດທຸກຄົນ. ພວກເຮົາຈົ່ງອ້ອນວອນ. ສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິດແດ່ມະນຸດຜູ້ທີ່ໄດ້ຮັບສິນລ້າງບາບ. ຂໍໃຫ້ຄວາມສັກສິດສົມເປັນນັກບຸນຢູ່ໃນໃຈເຂົາ. ຂໍໃຫ້ເຂົາຍຳແຍງແຮງຮັກແພງນັບຖືພະເຈົ້າດ້ວຍເຖີດ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ຂໍອຸທິດໃຫ້ແກ່ສັນຕະປາປາ ແລະ ພະຄຣິສຕະຈັກທົ່ວໂລກ ແລະ ບັນດາຜູ້ນຳນານາຊາດ ໃຫ້ມີຈິດໃຈສ້າງຄວາມສະຫງົບສຸກ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິດພິເສດໃຫ້ວິນຍານຂອງພໍ່ແມ່ພີ່ນ້ອງ ແລະ ຜູ້ອຸປະຖຳພວກເຮົາ ໃຫ້ສະເຫວີຍສຸກຢູ່ສະຫວັນດ້ວຍເຖີດ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິດໃຫ້ພວກເຮົາທີ່ພາກັນມາສະຫຼອງໃນວັນນີ້, ຂໍໃຫ້ພວກເຮົາໄດ້ທ້ອນໂຮມກັນໃນເມືອງສະຫວັນ ຮ່ວມເທວະດາ ແລະ ນັກບຸນທັງຫຼາຍ ຕໍ່ໜ້າພະອົງເຈົ້າດ້ວຍເຖີດ. ພວກເຮົາຈົ່ງອ້ອນວອນ. ສະດັບຟັງຄຳວິງວອນຂອງຂ້າພະເຈົ້າ. ແລະ ພິເສດຂໍພາວະນາໃຫ້ແກ່ທ່ານ ສົມບັດ ພົມມະອິນ ປະທານໂບດລາວຂອງພວກເຮົາ ທີ່ໄດ້ທຸ່ມເທເຫື່ອແຮງນຳພາພາລະກິດຄຣິສຕານໃຫ້ດຳເນີນໄປດ້ວຍຄວາມສະດວກ. ຂໍໃຫ້ເພິ່ນ ແລະ ຄອບຄົວໄດ້ຮັບພອນ ແລະ ເຫື່ອແຮງຮັບໃຊ້ສະມາຄົມຂອງພວກເຮົາ ພ້ອມດ້ວຍຄະນະໂບດ ແລະ ຄອບຄົວດ້ວຍເຖີດ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ຂໍອະນຸຍາດອ່ານມິສາສຸກສະຫວັນໃຫ້ແກ່ຄອບຄົວນາງ ຄຳແພງ ພິມມະນາວ, ທ້າວ ກິນດາ ວົງລາສະໄຫວ, ນາງ ມາລິຕາ ວົງລາສະໄຫວ. ຄອບຄົວ ບຸນລອນ ສີກະສັກ ຂໍມິສາສຸກສຳລານແກ່ນາງ ຈວນ ວົງລາສະໄຫວ ທີ່ໄດ້ເຈັບປ່ວຍຢູ່ລາວ ໃຫ້ຫາຍດີຈາກພະຍາດດ້ວຍເຖີດ. ຄອບຄົວ ແກ້ວແສງ ສິດທິເດດ ຂໍບູຊາມິສາສຸກສຳລານໃຫ້ແກ່ຄອບຄົວ. ຄອບຄົວ ວັນໄຊ ບຸນເສັງ ຈັນທະພົນ ຂໍມິສາສຸກສຳລານແກ່ຄອບຄົວ. ຄອບຄົວທ່ານ ສີ ບົວລະວັນ ຂໍມິສາສຸກສຳລານໃຫ້ແກ່ຄຸນພໍ່ ເຊຣາ ໃຫ້ມີສຸຂະພາບແຂງແຮງ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ທຸກເຊົ້າຄ່ຳທຳຄວາມດີໄມ່ເວັ້ນວ່າງ ຍິນດີໃນພະອົງເຈົ້າ ເຈົ້າຈະໄດ້ດັ່ງໝາຍປອງສະໜອງແລ ມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ທັງໂຊກຊະຕາ ໃຈ ອົງເປັນໄທສະບາຍເອີຍ. ນ້ຳໃຈດີຈົ່ງມີໄວ້ ພະຈະໃຫ້ຮຸ່ງເຮືອງສາຍດັ່ງຕາເວັນ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ເຈົ້າເຝົ້າຮັກສາຄົນຊອບທຳ ຊ່ວຍເຫຼື້ອມງຳ ທຳເບິ່ງແຍງທຸກແຫ່ງຫົນ. ແມ່ນເສດສ່ວນຫົວເທໄວບໍ່ໄດ້ລົງ ອົບຮົມເຈົ້າເຝົ້າຊູໄວ້ໃຫ້ທ່ຽງກົງ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ເຈົ້າເຝົ້າຜູ້ໄຖ່ໄພທ່ຽງທຳ ຊ່ວຍກຳບັງເລິກຜູ້ໄຖ່ໃຫ້ຍາມຮ້ອນ. ເຈົ້າຈະຊ່ວຍສູ້ຄຳພິດສົງ ຜູ້ພະສົງອົງໃຈເຊື່ອໃນນານົງ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. To offer, which we, the bread to offer, fruit of the earth and the work of human hands, it will become for us the bread of life. Blessed be God forever. Offer, fruit of the vine and the work of human hands, it will become our spiritual drink. Blessed be God forever. ສັກສິດ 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 ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ ຄຸນຈົ່ງມີແດ່ພະອົງທົ່ວລາຟ້າດິນ. ໂອຊານາ ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ຖວາຍພະພອນແດ່ຜູ້ທີ່ມາໃນນາມພະເຈົ້າ. ໂອຊານາ. ສັກສິດ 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 ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ອົງທົ່ວລາຟ້າດິນ. ໂອຊານາ ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ຂໍຖວາຍພະພອນແດ່ຜູ້ທີ່ມາໃນນາມພະເຈົ້າ. ໂອຊານາ. song, let us proclaim this mystery. ອົງຊົງຊີວິດ, ພະອົງຈະກັບມາ. ອາເມນ. Therefore, Lord, as we celebrate the memorial of Jesus' death and resurrection, we offer you the bread of life and the chalice of salvation. And give, excuse me. ເປັນຄຳວົງສາ ຂໍມິສາອຸທິດດວງວິນຍານ ສີ ຄຳວົງສາ, ອ້າຍລ້ຽວ ຄຳວົງສາ, ດອນ ມິ່ງບຸບຜາ, ອ້າຍສ້ຽວ ໄຊຍະວົງ, ພໍ່ເຕືອງ ວັນແຂງ, ພໍ່ເຕືອງ ວັນແຂງ, ແມ່ເຕືອງ ທີວິງ ແລະ ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ. ນາງຄຳແພງ ພິມມະນາວ ຂໍອຸທິດແດ່ດວງວິນຍານທີ່ບໍ່ມີຍາດພີ່ນ້ອງ, ຂໍໃຫ້ດວງວິນຍານເຫຼົ່ານັ້ນຈົ່ງໄດ້ໄປສູ່ສຸຄະຕິດ້ວຍເທີ້ນ. ບຸນຫ້ວຍ ພົມມະລາດ ຂໍມິສາອຸທິດແດ່ດວງວິນຍານຂອງ ຍໍແຊັບ ຄຳສາຍ, ລູຊີອາ ໄຂ່, ລູຊີອາ ແສງເພັດ, ພໍ່ຄຳບົດ, ແມ່ອ້ວນ ແລະ ດວງວິນຍານຂອງຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ. ຂໍພະເຈົ້າຈົ່ງຮັບເອົາດວງວິນຍານຂອງພວກທ່ານດ້ວຍເທີ້ນ. ອາເມນ. ນາງຄຳແພງ ພິມມະນາວ ຂໍມິສາອຸທິດແກ່ດວງວິນຍານ ພໍ່ສຸວັດ ພິມມະນາວ, ແມ່ກຸຍ ພິມມະນາວ, ອ້າຍຈັນລາ ພິມມະນາວ, ອ້າຍຈັນທາ ພິມມະນາວ, ອ້າຍທຸມມາ ພິມມະນາວ, ພໍ່ອາວໝັ້ນ ພິມມະນາວ, ລູກຊາຍ ຕູບີ ວົງລາດສະໄຫວ. ຄອບຄົວບຸນເລີດ ແລະ ມະນີວອນ ແສນຍາວົງ ຂໍມິສາອຸທິດແກ່ດວງວິນຍານຂອງພໍ່ລ້ຽງ ແມ່ລ້ຽງ ເຊີຣິນ ຮູສ, ເຈເນັສ ມາຕິນ, ຮູເບີດ ເບຣນ, ແມ່ຕູ້ ທຳມະວົງ. ຄອບຄົວບຸນລອນ ສີກະສັກ ພ້ອມລູກຫຼານ ຂໍມິສາສຸກສຳລານແກ່ດວງວິນຍານ ມຸດ ສີກະສັກ ທີ່ລ່ວງລັບໄປແລ້ວ. ຄອບຄົວເທີດພົງ ວົງວິໄລ ຂໍມິສາອຸທິດແກ່ດວງວິນຍານ ມັດເທວ ມາແທນ, ອາຕິກາ ຄຳປຸຍ. ຄອບຄົວບຸນລອນ ສີກະສັກ ຂໍມິສາອຸທິດແກ່ດວງວິນຍານພີ່ນ້ອງທຸກຄົນທີ່ໄດ້ລ່ວງລັບໄປແລ້ວ. ຂໍໃຫ້ພະເຈົ້າຈົ່ງຮັບເອົາດວງວິນຍານເພິ່ນເຂົ້າໃນເມືອງສະຫວັນດ້ວຍເທີ້ນ. ຄອບຄົວເທີດພົງ ວົງວິໄລ ຂໍມິສາອຸທິດແດ່ດວງວິນຍານລູກສາວ ນາງສະຖາພອນ ວົງວິໄລ. ບຸນລ້ອຍ ວົງລາດສະໄຫວ ແລະ ກອງພັດ ຈັນທະວິໄລ. ຄອບຄົວບຸນລ້ອຍ ວົງລາດສະໄຫວ ແລະ ກອງພັດ ຈັນທະວິໄລ ຂໍມິສາອຸທິດແກ່ດວງວິນຍານພີ່ນ້ອງທີ່ລ່ວງລັບໄປແລ້ວ ຄືພໍ່ໄມ ຈັນທະວິໄລ ແລະ ເອື້ອຍຄຳພຸດ ຈັນທະວິໄລ, ນວນລະອອ ວົງວໍລະຈັກ. ຄອບຄົວເທີດພົງ ວົງວິໄລ ຂໍມິສາອຸທິດແກ່ດວງວິນຍານ ພໍ່ຕູ້ ສະເຕຟາໂນ ສຸນທອນ, ແມ່ຕູ້ ກາທາລີນາ ສະຖຽນ, ເອື້ອຍດົນຕີ ພົມມະອິນ, ອ້າຍຄຳຫຼຽນ ພົນອາສາ, ນ້ອງສຸຂີ ພົນອາສາ. ຄອບຄົວບຸນລ້ອຍ ວົງລາດສະໄຫວ ແລະ ກົງພັດ ຈັນທະວິໄລ ຂໍມິສາອຸທິດແກ່ດວງວິນຍານ ພໍ່ຄຳໃບ ວົງລາດສະໄຫວ ແລະ ແມ່ຄຳດີ ພົມມະລາດ ທີ່ລ່ວງລັບໄປແລ້ວ. ຂໍໃຫ້ນວນລະອອ ວໍລະຈັກດ້ວຍ. ຄອບຄົວລັດຕະນະທົງໄຊ ຂໍມິສາແກ່ດວງວິນຍານ ທ້າວພະເນຈອນ, ທ່ານສິງກາ ທີ່ໄດ້ລ່ວງລັບໄປແລ້ວ. ຂໍວິນຍານຂອງພວກເພິ່ນເຂົ້າສູ່ອ້ອມກອດຂອງພະອົງເຈົ້າດ້ວຍເທີດ. ຄອບຄົວນ້ອຍ ຈັນທະວົງ ຂໍມິສາແດ່ດວງວິນຍານຂອງເປໂຕ ໄມ, ມາຣິອາ ແນມ, ອານາ ບຸນທົງ, ຍວງ ຄຳຜົງ. ຂໍໃຫ້ວິນຍານຂອງພວກເພິ່ນຈົ່ງເຂົ້າສູ່ອ້ອມອົກຂອງພະເປັນເຈົ້າດ້ວຍເທີ້ນ. ຄອບຄົວຄຳສິງ ແລະ ອຳໄອ ຂໍມິສາອຸທິດແກ່ດວງວິນຍານພໍ່ເຖົ້າ ແມ່ເຖົ້າ ປູ່ຍ່າ ແລະ ພີ່ນ້ອງຄອບຄົວໄຊຍະບູນ ແລະ ແສງຂັນຄຳ, ບຸດນວນຈະເລີນ, ແກ້ວສະຫວ່າງມະນີວົງ, ເພຍຄຳຕາ, ພ້ອມພໍ່ລ້ຽງແມ່ລ້ຽງທຸກໆຄົນ. ຄອບຄົວວຽງ ຄຳວົງສາ ຂໍມິສາໃຫ້ບຸນຫຼ້າ ຄຳວົງສາ ຄົບຮອບ 2 ປີ ພ້ອມດ້ວຍຍວງສົມຫວັງ ແກ້ວສະຫວ່າງ. ຄອບຄົວສົມບັດ ແລະ ໄພວັນ ຂໍມິສາອຸທິດ ແກ່ດວງວິນຍານມາຣີອາ ດົນຕີ ທີ່ໄດ້ລ່ວງລັບໄປແລ້ວ. ຂໍແມ່ພາກພະເປັນເຈົ້າຈົ່ງຮັບເອົາເພິ່ນເຂົ້າໃນອ້ອມກອດຂອງພະອົງດ້ວຍເຖີດ. ບຸນແສງ ເທບປະສອນ ຂໍມິຊາອຸທິດແກ່ດວງວິນຍານ ຍໍແຊັບ ບຸນໂຈມ ທີ່ລ່ວງລັບໄປແລ້ວ. ຂໍໃຫ້ດວງວິນຍານຈົ່ງເປັນສຸກດ້ວຍເຖີດ. ສົມບັດ ແລະ ໄພວັນ ຂໍມິຊາອຸທິດແກ່ດວງວິນຍານພໍ່ຕູ້ສຸນທອນ, ແມ່ຕູ້ສະຖຽນ, ທ້າວຄຳຫຼຽນ ພົນອາສາ ທີ່ໄດ້ລ່ວງລັບໄປແລ້ວ. ຂໍພະອົງເຈົ້າຍົກໂທດໂຜດບາບໃຫ້ແກ່ພວກເພິ່ນດ້ວຍເຖີດ ແລະ ຈົ່ງຮັບເອົາພວກເພິ່ນເຂົ້າໃນອາສົມຂອງພະອົງດ້ວຍເຖີດ. ຄອບຄົວສົມພຽນ ຄຳພາ ມັນທະນາຮັກ ຂໍມິຊາອຸທິດແກ່ດວງວິນຍານພໍ່ລອງ, ແມ່ເນົາ ມັນທະນາຮັກ, ພໍ່ສາ, ທ້າວດອນ, ພໍ່ປູພູ, ແມ່ຍ່າໃສ, ນ້ອງຊາຍສົມຊົງ, ຄຳເນດ ແລະ ຍາດພີ່ນ້ອງທີ່ລ່ວງລັບໄປແລ້ວ. ຂໍໃຫ້ດວງວິນຍານເພິ່ນຈົ່ງໄດ້ຂຶ້ນສະຫວັນຢູ່ກັບພະອົງເຈົ້າດ້ວຍເຖີດ. ຄອບຄົວສົມບັດ ແລະ ໄພວັນ ຂໍມິຊາອຸທິດແກ່ດວງວິນຍານຂອງອ້າຍເອື້ອຍນ້ອງທີ່ໄດ້ລ່ວງລັບໄປແລ້ວ ເຊັ່ນ ເອື້ອຍສີສະຫວາດ ພົມມະອິນ, ອ້າຍໂອພາດ ພົມມະອິນ ແລະ ນ້ອງສຸວັນນະລາດ ສີປະສາດ ຂັນທະລີ ພົມມະອິນ ທີ່ໄດ້ລ່ວງລັບໄປແລ້ວ. ຂໍແມ່ພາກພະເປັນເຈົ້າຈົ່ງຮັບເອົາພວກເພິ່ນເຂົ້າໃນອາສົມຂອງພະອົງເຖີດ. ຄອບຄົວສົມພຽນ ຄຳພາ ມັນທະນາລັກ ຂໍມິຊາອຸທິດແກ່ດວງວິນຍານອ້າຍບຸນຫຼ້າ ຍວງຄຳວົງສາ, ທ່ານບຸນແທ່ນ, ທ່ານສິງກາ, ເອື້ອຍນວນລະອໍ, ທ່ານຕາຍ ເມຄາ ຄຸນທິຈັກ, ເອື້ອຍວັນ. ຂໍໃຫ້ພະອົງເຈົ້າຈົ່ງເປີດປະຕູຕ້ອນຮັບວິນຍານພວກເພິ່ນດ້ວຍເຖີດ. ສົມບັດ ແລະ ໄພວັນ ຂໍມິຊາອຸທິດແກ່ດວງວິນຍານຕູ້ເວີນ, ຕູ້ບາງ ພົມມະອິນ ຜູ້ເປັນພໍ່ແມ່, ເປັນພໍ່ປູ່ແມ່ຍ່າທີ່ໄດ້ລ່ວງລັບໄປແລ້ວ. ຂໍພະອົງເຈົ້າຈົ່ງຮັບເອົາພວກເພິ່ນເຖີດ. ຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານພໍ່ລ້ຽງແມ່ລ້ຽງ Mr. and Mrs. Desonia, Mr. and Mrs. Orel Dupuy ຂໍອະໄພຖ້າອ່ານຜິດ. ຄອບຄົວວັນໄຊ ບຸນເສັງ ຈັນທະພົນ ຂໍມິຊາແດ່ຜູ້ທີ່ລ່ວງລັບໄປ, ໂດຍສະເພາະຍາດພີ່ນ້ອງທັງໝົດ. ນາງນາລິນ ພ້ອມຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານພໍ່ລ້ຽງແມ່ລ້ຽງ ທ່ານ ຮາໂຣນ ແລະ ມາດາມ ໂອນກາ ມິດດັອກ. ຄອບຄົວແກ້ວ ແສງສິດທິເດດ ຂໍບູຊາມິຊາໃຫ້ແກ່ແມ່ທອງດີ, ແມ່ບົວຄຳ, ພໍ່ຊຽງຫຼ້າ, ພໍ່ບົວໄຂ, ພໍ່ຜາ, ນາງພິດສະໄໝ ທີ່ໄດ້ລ່ວງລັບໄປແລ້ວ. ຂໍວິນຍານດັ່ງກ່າວຂຶ້ນສູ່ສະຫວັນ, ຂຶ້ນສູ່ວິມານອ້ອມກອດຂອງພະເປັນເຈົ້າດ້ວຍເຖີດ. ຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານແມ່ຍ່າດາ ບົວລະວັນ. ຄອບຄົວຄຸນທິຈັກ ຂໍມິຊາອຸທິດແກ່ດວງວິນຍານ ເທເຣຊາ ເອື້ອຍນາລີ, ຟີລິບ ເມຄາ ຄຸນທິຈັກ, ລຸງກິ ວົງຂຽວ, ລຸງກອນ ວົງຂຽວ, ທ້າວບຸນມີ ວົງຂຽວ, ນາງສົມ ວົງຂຽວ, ນາງໄຄສີ ວົງຂຽວ, ທ້າວເສີດ ວົງຂຽວ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານພວກເພິ່ນດ້ວຍເຖີດ. ທ້າວຫຳ ຄຸນທິຈັກ. ຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານແມ່ເຖົ້າອິນ ຈັນນວນ. ຄອບຄົວຄຸນທິຈັກ ຂໍມິຊາອຸທິດແກ່ດວງວິນຍານ ຄຸນພໍ່ລູ ຊຽງຫົວ, ຄຸນພໍ່ໂດນານ ໂກເດ, ຄຸນພໍ່ດານຽນ ຄຳສັນ, ພະຄຸນເຈົ້າເປໂຕບັກ, ພະຄຸນເຈົ້າອັງຕວນ ອາໂກ, ທ່ານອັງຕວນ ໂກບໍຣິໂອ, ແມ່ມາຣີບັງ ວອນໂກ, ຄຸນແມ່ລີຕາ ວອນໂກ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເຖີດ. ຄຸນແມ່ແບັກ ວອນໂກ. ຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານພໍ່ເຖົ້າລີ ຈັນນວນ. ຄອບຄົວຄຸນທິຈັກ ຂໍມິຊາອຸທິດແກ່ດວງວິນຍານ ເປົາໂລ ພໍ່ ຄູນ ຄຸນທິຈັກ, ອາແຍັດ ແມ່ຄູນ ຄຸນທິຈັກ, ຟຣາງຊິສໂກ ອ້າຍຄຳຕັນ, ໂຣຊາ ເອື້ອຍບຸນກອງ, ອານາ ເອື້ອຍສີອຳພອນ, ລຸງກອນ ວົງຂຽວ, ທ້າວເສີດ ວົງຂຽວ, ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເທີ້ນ. ນາງຂັນຄຳ ແລະ ອາມາແບວ ຂໍມິຊາອຸທິດແກ່ດວງວິນຍານ ດວງສົມຫວັງ ແກ້ວສະຫວ່າງ ພ້ອມດ້ວຍດວງວິນຍານຍາດຕິພີ່ນ້ອງ ຄອບຄົວແກ້ວສະຫວ່າງ, ຄອບຄົວພົມມະອິນ, ຄອບຄົວຄຸນທິຈັກ, ຄອບຄົວພົນອາສາ, ຄອບຄົວໄຊຍະບູນ, ຄອບຄົວແສງຂັນຄຳ, ຄອບຄົວອິນທະວົງ ແລະ ຄອບຄົວອິນທິລາດ. ຄອບຄົວທ່ານ ສີ ບົວລະວັນ ຂໍມິຊາແດ່ດວງວິນຍານ ລູຊີອາ ໜູ ບົວລະວັນ. ທ້າວສາມ ພົງສາ ລັດຕະນະທົງໄຊ ຂໍມິຊາອຸທິດແກ່ດວງວິນຍານ ທ່ານ ສິງກາ ລັດຕະນະທົງໄຊ, ທ່ານ ພະເນຈອນ ລັດຕະນະທົງໄຊ, ຂໍໃຫ້ເພິ່ນໄດ້ຮັບການພັກຜ່ອນນິລັນດອນເທີ້ນ. ຄອບຄົວຄຸນທິຈັກ ຂໍມິຊາອຸທິດແກ່ດວງວິນຍານ ພໍ່ສົມຈີນ ສົມສີສະອາດ, ແມ່ຄຳພາ ສົມສີສະອາດ, ເອື້ອຍບຸນມີ ສີສະໝຸດ, ລຸງຄຳດີ ສົມສີສະອາດ, ທ້າວບຸນສົງ ສົມສີສະອາດ, ທ້າວແອ ສົມສີສະອາດ, ທ້າວອອງ ສົມສີສະອາດ, ທ້າວແຂກ ສີສະໝຸດ, ທ້າວອອງ ສີສະໝຸດ, ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເທີ້ນ. Spouse, with the blessed apostles and all the saints who have pleased you throughout the ages, we may merit to be co-heirs to eternal life, and may praise and glorify you through your Son, Jesus Christ. For it is through him, with him, and in him, O God, Almighty Father, in the unity of the Holy Spirit, that all glory and honor is yours forever and ever. Amen. And in the way that Jesus taught us to pray, in the language of your choice, but I guess we're singing it in... Go ahead. ບິດາພະອົງຢູ່ສະຫວັນ, ພະບິດາພະອົງແມ່ນພະເຈົ້າ, ພະບິດາພະອົງແມ່ນພໍ່ເຮົາ. ເມືອງໄປ ພະລາໄຊມາເຖິງໂລກາ ຢູ່ບົນໂລກຫຼືສະຫວັນຊັ້ນຟ້າ ພະວາຈາຂອງອົງບິດາ. ພະບິດາພະອົງຢູ່ called to the supper of the Lamb. Lord, I am not worthy that you should enter under my roof, but only say the word, and my soul shall be healed. And may the body and blood of Christ bring us to everlasting life. Amen. ຂ້າພະເຈົ້າບໍ່ສົມຕ້ອນຮັບພະອົງເຂົ້າມາໃນຕົວຂ້າພະເຈົ້າ. ຂໍພະອົງຕັດແຕ່ຄຳດຽວເທົ່ານັ້ນ ແລະ ຂ້າພະເຈົ້າກໍຈະສະອາດບໍລິສຸດໄປ. ຂອບພະຄຸນພະເຈົ້າ ທີ່ໃຫ້ເຮົາມີຄວາມສຸກກັບພະອົງ. ພະເຈົ້າທີ່ລູກຮັບຟັງວັນນີ້ ລູກຍິນດີຮັບໄປປະຕິບັດຕາມ. ຂອບພະຄຸນພະເຈົ້າ ທີ່ໃຫ້ເຮົາມີຄວາມສຸກກັບພະອົງ. ພະເຢຊູສຸມສູ່ວິນຍານເຮົາ ໃຫ້ເຮົາມີໃຈຮ້ອນຮົນ. ຂອບພະຄຸນພະເຈົ້າ ທີ່ໃຫ້ເຮົາມີຄວາມສຸກກັບພະອົງ. ສະບາຍດີພໍ່ແມ່ພີ່ນ້ອງ ໝູ່ຄູ່ໝົດທຸກຄົນ ແລະ ຂໍຂອບອົກຂອບໃຈທີ່ມາຮ່ວມໃນງານມື້ນີ້. Welcome to coming today, the guy. ອັນນີ້ກໍບໍ່ມີຫຍັງຫຼາຍ ເພາະວ່າເຮົາໄດ້ປຶກສາກັບຄະນະວ່າຊິປະຊຸມຢູ່ ບໍ່ແມ່ນປະຊຸມພົບພໍ້ກັນຢູ່ເຮືອນສາວຫ້ວຍ ເຮົາກໍຍົກເລີກ ແລ້ວເຮົາຊິມີແຜນການພົບພໍ້ກັນບ່ອນໃດບ່ອນໜຶ່ງ. ເພາະສະນັ້ນ ເຮົາຊິສະເຫຼີມສະຫຼອງຄຣິສມາດພ້ອມ ແລ້ວພວກເຮົາຊິໄປຈອງສະຖານທີ່ບ່ອນທີ່ວ່າເຮັດງານອັນເບີດເດຄຸນພໍ່ວ່າຜ່ານມານະ ປີນີ້ນະ. ເພາະວ່າເຮົາໄດ້ສະຖານທີ່ມື້ໃດແລ້ວ ເຮົາຊິບອກພໍ່ແມ່ພີ່ນ້ອງໝົດທຸກຄົນໄປພົບປະສັງສັນກັນ ປຶກສາຫາລືກັນ ແລ້ວກະຫຼັງຈາກຫັ້ນກະຊິມີກິນເຂົ້າສາມັກຄີກັນບໍ່ ເພື່ອສະເຫຼີມສະຫຼອງຄຣິສມາດໃນເດືອນຊິມາ ແລ້ວກະເປັນກຳລັງໃຈໃຫ້ຄຸນພໍ່ເຊຣາ ເພາະວ່າຢາກໄປເຮັດຢູ່ບ່ອນເພິ່ນ ເພາະວ່າມັນກະໃກ້ແດ່ ກັບເພິ່ນລົງມາກະຄົນ ວາມສະດວກສະບາຍຂອງເພິ່ນ. ເພາະສະນັ້ນ ເຮົາຈົ່ງຕຽມອົກຕຽມໃຈ ເພື່ອຕ້ອນຮັບພະເຢຊູກຸມານທີ່ກຳລັງຊິມາໃນເດືອນໜ້ານີ້. ເພາະສະນັ້ນ ໝົດທຸກຄົນ ຈັ່ງວ່າຕຽມອົກຕຽມໃຈໝົດທຸກຄົນ ເພື່ອຕ້ອນຮັບພະເຢຊູກຸມານເຂົ້າມາຢູ່ໃນຈິດໃຈຂອງພວກເຮົາ. ຫຼັງຈາກນີ້ແລ້ວກໍບໍ່ມີຫຍັງເນາະ ກໍແຍກຍ້າຍກັນໄປ ແລ້ວກໍຄັນວ່າອັນນັ້ນກໍຂໍເຊີນທຸກຄົນ ຂ້າພະເຈົ້າຊິເປັນເຈົ້າມືເອງ ໄປ Tim Hortons ອີກເທື່ອໜຶ່ງມື້ນີ້ Tim Hortons ນະ. ຂໍເຊີນໝົດທຸກຄົນເດີ ຂ້າພະເຈົ້າເປັນເຈົ້າມືເອງຊິລ້ຽງ. ວານນີ້ທາງໂບດ ມື້ນີ້ຂ້າພະເຈົ້າຊິລ້ຽງເອງ. ຂໍຂອບອົກຂອບໃຈ. ສັກສິດຂອງພະເຢຊູເຈົ້າ ອ້ອນຊ່ວຍເຮົາເຖີດ. ດວງພະໄທບໍລິສຸດແມ່ພະມາຣີຍາ ອ້ອນວອນຊ່ວຍເຮົາເຖີດ. ນັກບຸນໂຢເຊັບ ອ້ອນວອນຊ່ວຍເຮົາເຖີດ. ນັກບຸນບໍນິຟາດ ອ້ອນວອນຊ່ວຍເຮົາເຖີດ. ນັກບຸນອານາ ອ້ອນວອນຊ່ວຍເຮົາເຖີດ. ນັກບຸນອາແຍດ ອ້ອນວອນຊ່ວຍເຮົາເຖີດ. ນັກບຸນເທເຣຊາແຫ່ງພະກຸມານເຢຊູ ອ້ອນວອນຊ່ວຍເຮົາເຖີດ. By these heavenly sacraments in which we have participated, we may be prepared by your gifts for the receiving of eternal life. And we ask you this through Christ our Lord. Amen. I'm going to bless these objects at the same time as I give you the final blessing. And so, Lord, we pray to bless these gifts that will be given. We also pray that all these gifts that have been brought forward today, we ask you to thank you. We thank you for your generosity so that we can share our generosity as well. And may Almighty God bless us and bless all these gifts. In the name of the Father, the Son, and the Holy Spirit. Amen. Amen. And let us go in the peace of Christ. Thanks be to God. And have a good day, folks, and don't let the wind blow too hard, because as I was coming here, my wig took off. Kidding. Okay, let's sing the final hymn. ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ພະອົງໄດ້ສ້າງວິນຍານທັງຫຼາຍ ໃຫ້ໄດ້ສຸກສຳລານ. ຂໍພະອົງຈົ່ງສົງສານ ວິນຍານດວງໄຟສຳລານ. ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ພະອົງກໍເປັນຂຶ້ນມາແຕ່ຕາຍ ນຳທຸງໄຊມາໃຫ້ວິນຍານ. ຂໍພະອົງຈົ່ງສະຖານ ພາເຂົ້າສະຫວັນຊັ້ນຟ້າ. ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ໂປດນອກຈີບຢູ່ໃນດົງ ໂປດດອກໄມ້ຕາມທົ່ງນາ ພວກລູກຮັບປະທານມາ ຍ້ອນກະລຸນາພະເຈົ້າທຸກສິ່ງອັນ.